ຂາຍງົວຂາຍຫຍັງສົ່ງມາໃຫ້ຄ່າລົດເມືອບ້ານນະ. ລວຍອີ່ເດ້ເນາະ. ຄືບ່າວຕົ້ນກໍເຄີຍເຫັນຢູ່ໄດ໋ ແບບວ່າໄປຂໍຄວາມຊ່ວຍເຫຼືອຈາກສະຖານທູດລາວຫັ້ນນະ ບໍ່ມີເງິນເມືອບ້ານ. ບໍ່ຮູ້ວ່າເຮັດຫຍັງຢູ່. ມັນກໍຂາດຂະໜາດນັ້ນ ບາງເທື່ອນະມາເປັນຕັ້ງ 4-5 ປີຈັ່ງຊີ້ ບໍ່ມີເງິນຈັກບາດ. ແມ່ນ ແຕ່ບ່າວຫຼັ່ງກັບບ່າວຢີ້ເຫຼືອຢູ່ເຫຼືອກິນເນາະ ພໍໄດ້ຢູ່ໄດ້ກິນ. ແລ້ວ ເຫຼືອຢູ່ເຫຼືອກິນ. ວັນລະ 500 ບໍ່ພໍກິນກໍໂທ້ ບໍ່ຕ້ອງມາ ຕ້ອງມາເຮັດງານແລ້ວ. ເຮົາເຮັດງານວັນລະ 500 ບໍ່ແມ່ນວ່າເຮົາກິນມື້ລະ 600 ບໍ່ໄດ້ ກິນຄ່າເງິນຄ່າແຮງເຈົ້າຂອງນະ. ກິນມື້ລະ 150 ບາດ ເປັນຊີ້ມັນກໍປານໃດແຫຼະ ອັນນີ້ຊີວິດຜູ້ດຽວ. ແບບວ່າກິນເຂົ້າແລ້ວຍັງໄປຫາຫຼິ້ນຫາທ່ຽວ ມັນກໍບໍ່ພໍກິນແຫຼະ. ໂອ້ ກິນເຂົ້າແລ້ວກິນເບຍຕໍ່ ມັນກໍໝົດຫຼາຍແລ້ວແນວນັ້ນ. ຂະໜາດບ່າວຕົ້ນວັນລະ 300 ກວ່າບາດ ບ່າວຕົ້ນຍັງມີເງິນເກັບອະ. ແມ່ນ. ຄັນປະຢັດຢູ່ປະຢັດກິນເນາະ. ແມ່ນ. ປະຢັດຢູ່ປະຢັດກິນຈັ່ງຊີ້. ບ່າວອິວໄປໃສ ບ່າວອິວອະ? ບ່າວອິວຂີ່ມໍໄຊ. ໜຸ່ມລາວທຳງານໃນປະເທດໄທໄດ້ເດືອນລະ 16,000 ບາດ ເທົ່າກັບ 10 ລ້ານກີບ ມາກກວ່າເງິນເດືອນຂອງຂ້າລາຊະການລາວ. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກະມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດກະມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ ເປັນເລື່ອງລາວຂອງບ່າວຫຼັ່ງພີ່ນ້ອງ ທີ່ຮຽນຈົບແຄ່ ມ.2 ເນາະ ຈາກບ້ານມາ ມາທຳງານໃນປະເທດໄທ ເຊິ່ງວ່າເພິ່ນທຳງານຢູ່ທີ່ໂຮງງານນ້ຳແຂງເນາະ ເພິ່ນທຳງານສົ່ງນ້ຳແຂງ ເຊິ່ງວ່າເພິ່ນທຳງານມາ 3 ປີແລ້ວເນາະພີ່ນ້ອງ. ເງິນລາຍວັນເພິ່ນກໍໄດ້ 500 ບາດເນາະ. ເງິນ 1,000 ບາດກໍຄືຄ່າຫ້ອງເຖົ້າແກ່ຈ່າຍໃຫ້ ແລະ ເຖົ້າແກ່ເພິ່ນກໍຈະລ້ຽງກັບເຂົ້າເນາະ ອີກຊ່ວງບ່າຍຊ່ວງທ່ຽງເນາະພີ່ນ້ອງເນາະ ເຊິ່ງວ່ານ້ຳໃຈດີມາກໆເນາະ ແລະກະເພິ່ນກໍຍັງເສີມວ່າ ການທຳງານເນາະ ຢູ່ໃນປະເທດໄທ ຮຽນຈົບແຄ່ຊັ້ນ ມ.2 ພີ່ນ້ອງ ກະເພິ່ນກະໄດ້ເຍອະມາກໆ ພີ່ນ້ອງ. ຖ້າວ່າຕີເປັນເງິນລາວນະ ກະຢູ່ທີ່ປະມານ 10 ລ້ານເນາະ 10 ລ້ານກີບພີ່ນ້ອງ ປະມານ 10 ລ້ານກີບ ຄືໄດ້ເຍອະມາກໆ. ຖ້າຫາກວ່າສະເລ່ຍຄືຄູລາວບໍ ກະປະມານລ້ານແປດຫາ 2 ລ້ານຫ້າເນາະພີ່ນ້ອງເນາະ. ຖ້າຫາກວ່າລະດັບ ຜອ ກະປະມານ 3 ລ້ານ ປະມານນັ້ນ. ຖ້າຫາກວ່າທະຫານກະເລີ່ມຕົ້ນທີ່ 700,000 ກີບເນາະ ຫາ 3 ລ້ານຄືກັນເນາະ 2 ລ້ານ 3 ລ້ານ ປະມານນີ້. ສ່ວນວ່າຄືບ່າວຫຼັ່ງເນາະ ເພິ່ນບໍ່ໄດ້ມີວຸດການສຶກສາເນາະ ເພິ່ນບໍ່ໄດ້ມີໃບປະລິນຍາເລີຍພີ່ນ້ອງ. ເພິ່ນເຂົ້າມາກໍຮຽນຈົບແຄ່ ມ.2 ແຕ່ທຳໃຫ້ມີລາຍໄດ້ເນາະ ມີລາຍໄດ້ເຍອະມາກໆ. ຄືຄົນລາວເນາະ ຫຼາຍໆຄົນກໍຍັງຕ້ອງອິດສານະ ທີ່ໄດ້ເຈົ້ານາຍດີ ແລະກໍໄດ້ເງິນລາຍວັນດີຄືບ່າວຫຼັ່ງ ເພາະວ່າເງິນສ່ວນຫຼາຍກໍຄືຂັ້ນຕ່ຳເນາະ ຄ່າແຮງຂັ້ນຕ່ຳກໍຢູ່ທີ່ 350 370 ປະມານນີ້ເນາະ. ແຕ່ຄືເວົ້າແລ້ວມັນກໍຕາມໜ້າງານພີ່ນ້ອງ ຖ້າຫາກວ່າຈະຈ້າງແບບດຽວກັນເບິດ ງານກໍ່ສ້າງກໍຈະໄດ້ແບບດຽວກັນ ມັນກໍບໍ່ແມ່ນພີ່ນ້ອງເນາະ. ງານກໍ່ສ້າງ ງານຍົກອິດ ປະສົມປູນ ແບບນີ້ກໍມັນກໍຈະໄດ້ຫຼາຍຂຶ້ນເດ້ພີ່ນ້ອງເນາະ ກໍຈະໄດ້ຫຼາຍຂຶ້ນ. ແຕ່ຂັ້ນຕ່ຳກໍຄືຈະຢູ່ໃນລະດັບນີ້ເນາະ 300 ກວ່າບາດ. ຄືເປັນງານທີ່ແບບວ່າລາຍໄດ້ດີມາກໆເນາະພີ່ນ້ອງ ລາຍໄດ້ດີມາກໆ. ເຊິ່ງວ່າບ່າວຫຼັ່ງນີ້ເພິ່ນກໍຕອບແທນດ້ວຍການທຳງານດີນະ. ບ່າວຫຼັ່ງກໍຖືວ່າບ່າວຍອດກໍໄດ້ມີໂອກາດຮ່ວມງານກັບເພິ່ນເນາະ ໄດ້ໄປທຳງານ ເຂົາຮ້ອງທຳງານຮັບຈັອບເນາະ ທຳງານຮັບຈັອບແທນບ່າວອິວ ໃນຊ່ວງໜຶ່ງທີ່ບ່າວຍອດໄປຫາບ່າວຫຼັ່ງນະ ກໍຖືວ່າເພິ່ນກໍທຳງານດີນະ. ບ່າວຫຼັ່ງກໍເປັນຄົນທີ່ອາຍຸຍັງນ້ອຍ ແຕ່ວ່າຂະຫຍັນທຳງານ. ເຊິ່ງບ່າວຕົ້ນກໍໄດ້ໄປຖ່າຍເນາະ ຕາມຕິດຊີວິດບ່າວຫຼັ່ງເນາະ ກໍໄດ້ຮູ້ວ່າບ່າວຫຼັ່ງກໍເພິ່ນບໍ່ໄດ້ຮຽນຈົບສູງເນາະ ເພິ່ນບໍ່ໄດ້ມີໃບປະລິນຍາພີ່ນ້ອງ ແຕ່ວ່າເພິ່ນມີຄວາມຕັ້ງໃຈເນາະ ທີ່ຈະຫາເງິນຢູ່ໃນປະເທດໄທ. ເຊິ່ງວ່າກໍເປັນໜຶ່ງຄົນເນາະ ຖືວ່າເປັນໄວລຸ້ນນະ ບ່າວຫຼັ່ງກໍຈະເປັນໄວລຸ້ນເນາະ ແຕ່ວ່າລາຍໄດ້ນີ້ຄ່ອນຂ້າງດີເນາະ ຖືວ່າເພິ່ນກໍສົ່ງໃຫ້ແມ່ທີ່ຢູ່ຕ່າງຈັງຫວັດເນາະ ເພາະວ່າແມ່ເພິ່ນຢູ່ໄຊຍະພູມເນາະ ທີ່ເພິ່ນບອກວ່າ ເພາະວ່າແຕ່ງງານກັບຄົນໄທເນາະ ແຕ່ງງານກັບຄົນໄທເນາະ ແມ່ບ່າວຫຼັ່ງນະ ແມ່ບ່າວຫຼັ່ງແຕ່ງງານກັບຄົນໄທພີ່ນ້ອງ. ເຊິ່ງວ່າເພິ່ນກໍມີພໍ່ນ້າເນາະ ຫຼືວ່າພໍ່ລ້ຽງຢູ່ປະເທດໄທ. ເວລາສົມມຸດວ່າເວລາເພິ່ນເມື່ອຍຈາກງານ ເພິ່ນກັບໄປ ເພິ່ນກໍຈະໄປຢູ່ໄຊຍະພູມໄດ໋ພີ່ນ້ອງເນາະ ທີ່ເພິ່ນໄດ້ອອກຄລິບບ່າວຍອດນະ. ນີ້ຄືຄວາມຕັ້ງໃຈຂອງບ່າວຫຼັ່ງເນາະ ຄວາມຕັ້ງໃຈທີ່ ສ່ວນຫຼາຍບ່າວຫຼັ່ງກໍຈະເຮັດຄລິບເນາະ ຄລິບຊື່ນຊົມນາຍຈ້າງໄທ ຊື່ນຊົມປະເທດໄທ ເພາະວ່າບ່າວຫຼັ່ງທຳມາຫາກິນໃນປະເທດໄທ ເພິ່ນຈະພູດດີນະ. ບ່າວຫຼັ່ງກໍເປັນຜູ້ໜຶ່ງທີ່ກ້າສະແດງອອກເນາະວ່າເຮົາໄດ້ຈາກປະເທດໄທ ເຮົາບໍ່ໄດ້ລືມບຸນຄຸນປະເທດໄທເນາະ. ບ່າວຫຼັ່ງເພິ່ນຈະເປັນຄົນໜຶ່ງທີ່ກ້າສະແດງອອກ ແລະ ອອກມາເວົ້າເນາະ ຄວາມຈິງວ່າ ບໍ່ໄດ້ມີການສຶກສາເນາະ ບໍ່ໄດ້ມີໃບປະລິນຍາ ແຕ່ວ່າເພິ່ນສາມາດສ້າງເງິນເນາະ ສ້າງເມັດເງິນຈາກຕົງນີ້ ສ້າງເມັດເງິນຈາກເຫື່ອແຮງເນາະ. ຢ່າງເຊັ່ນ ມີຜູ້ໜຶ່ງເນາະ ບໍ່ຢາກຂໍຍົກຕົວຢ່າງ ແຕ່ບໍ່ຂໍເອີ່ຍຊື່ເພິ່ນເນາະ ມີຜູ້ໜຶ່ງທີ່ທຳງານໃກ້ໆກັນກັບບ່າວຫຼັ່ງເນາະ ເພິ່ນກໍຮຽນຈົບປະລິນຍາຕີທາງຝັ່ງລາວມາເນາະ ເພິ່ນຮຽນຈົບປະລິນຍາຕີທາງຝັ່ງລາວມາ ເພິ່ນມາຂາຍກ໋ວຍຕຽວເນາະ. ຮູ້ບໍ່ວ່າລາຍໄດ້ສ່ຳໃດ? ລາຍໄດ້ວັນລະ 400 ບາດ. ພີ່ນ້ອງຟັງບໍ່ຜິດເນາະ ຮຽນຈົບປະລິນຍາຕີທີ່ລາວ ລາຍໄດ້ 400 ບາດ, ຮຽນຈົບ ມ.2 ທີ່ລາວ ລາຍໄດ້ 600 ບາດຕໍ່ວັນເນາະ. ເຫັນບໍ່ພີ່ນ້ອງ? ຄວາມທີ່ແຕກຕ່າງເນາະ ຈາກການທີ່ຮຽນ ຫຼື ບໍ່ຮຽນເນາະ ມັນກໍບໍ່ໄດ້ສົ່ງຜົນຕໍ່ລາຍໄດ້ທີ່ເຮົາຈະມາຂາຍແຮງໃນປະເທດໄທ, ແຕ່ມັນກໍອາດຈະມີຄວາມຮູ້ແດ່ ຖ້າຫາກວ່າຮຽນເນາະ, ຮຽນມາກໍດີ. ຖ້າຫາກໄດ້ຮຽນ ຮຽນຈົບປະມານ ມ.7 ເນາະ ຫຼືວ່າ ມ.4 ປະມານນີ້ ກໍພໍໄດ້ມີຄວາມຮູ້ຕິດໂຕເນາະ. ແຕ່ຖ້າຫາກວ່າ ໂອ້ຍ ຈະໄປຮຽນຈົບປະລິນຍາຕີ ບໍ່ໄດ້ເນາະ ບໍ່ໄດ້ ເພາະວ່າໜຶ່ງຄືການໃຊ້ຈ່າຍຫຼາຍ ແລະກະເງິນເດືອນບໍ່ພໍກິນ ເວົ້າຕາມຕົງເນາະ ເງິນເດືອນບໍ່ພໍກິນ ກໍເລີຍໃຫ້ເຮັດ ຕັດສິນໃຈໜຸ່ມລາວຄົນນັ້ນເຂົ້າມາທຳງານໃນປະເທດໄທ ກໍໄດ້ວັນລະ 400 ບາດເນາະ ໜ້ອຍກວ່າບ່າວຫຼັ່ງ ເຊິ່ງເປັນແຄ່ຄົນຮຽນຈົບແຄ່ ມ.2 ເນາະ. ນີ້ແຫຼະຄືເຫດຜົນທີ່ວ່າຄົນລາວເນາະ ບໍ່ຄ່ອຍຮຽນ ຄົນລາວຈະມາທຳງານໃນປະເທດໄທສັດສ່ວນຫຼາຍ. ນີ້ກໍເປັນອີກໜຶ່ງເຫດຜົນ ອີກໜຶ່ງເລື່ອງລາວພີ່ນ້ອງ ທີ່ບ່າວຍອດໄດ້ສຳຜັດກັບໂຕ ໄດ້ເຫັນເລື່ອງລາວທີ່ເປັນມາເປັນໄປເນາະ. ນີ້ຄືສິ່ງທີ່ປະເທດໄທເຮັດພີ່ນ້ອງເນາະ. ເຖິງຄຸນຈະມີວຸດການສຶກສາ ມີໃບປະລິນຍາຢູ່ໃນຝັ່ງບ້ານຄຸນເນາະ ແຕ່ຄຸນມາຄືຈະບໍ່ມີປະໂຫຍດ. ແຕ່ຖ້າຫາກວ່າຄືຮຽນໄທ ກໍຈະມີຜົນປະໂຫຍດແບບໜຶ່ງເນາະ, ໜຶ່ງ ຄຸຍພາສາໄທໄດ້ຢູ່ແລ້ວ, ຂຽນພາສາໄທໄດ້, ອ່ານພາສາໄທໄດ້ເນາະ, ກໍມັນກໍອາດຈະມີສິດທີ່ດີກວ່າເນາະ, ມີສິດທີ່ດີກວ່າທີ່ຈະບໍ່ໄດ້ຮຽນເລີຍ ຖ້າຮຽນໃນປະເທດໄທນະ. ແຕ່ວ່າຮຽນຢູ່ລາວກໍແນ່ນອນສິດອັນດຽວກັນ ຖ້າຄຸນຈະຂ້າມມາ. ນັ້ນແຫຼະ ຄືບາງຄົນນະພີ່ນ້ອງເນາະ ກໍຮຽນຈົບສູງ ແຕ່ລາຍໄດ້ບໍ່ໄດ້ເພີ່ມຂຶ້ນເດ້ພີ່ນ້ອງເນາະ. ຮຽນຈົບສູງມາແຕ່ພຸ້ນ ລາຍໄດ້ກໍຍັງຄືເກົ່າ ຖ້າຫາກວ່າຄຸນຂ້າມມາເນາະ ທາງຝັ່ງໄທ. ເພາະວ່າວຸດການສຶກສາ ໃບປະລິນຍາທີ່ຄຸນຮຽນເນາະ ບໍ່ສາມາດທີ່ຈະມານຳໃຊ້ໄດ້ຢູ່ໃນປະເທດໄທ ນອກຈາກວ່າຮຽນຢູ່ໃນປະເທດໄທແລ້ວທຳມາຫາກິນຢູ່ໃນປະເທດໄທ. ນີ້ຄືໄດ້ເນາະ, ນີ້ຄືເພິ່ນກໍຈະຈັດຕາມວຸດການສຶກສາ ຕາມໃບປະລິນຍາເລີຍພີ່ນ້ອງ. ນີ້ແຫຼະພີ່ນ້ອງ ກໍເປັນເລື່ອງລາວຊີວິດເນາະ ຂອງໜຸ່ມລາວຄົນໜຶ່ງທີ່ມາທຳງານໃນປະເທດໄທ ໄດ້ດີຈາກປະເທດໄທ ແລ້ວເພິ່ນບອກຕໍ່ ເລົ່າຕໍ່ເນາະ. ເພິ່ນບໍ່ໄດ້ອາຍເດ້ວ່າຈາກການ ໂອ້ຍ ເພິ່ນບໍ່ໄດ້ມອງຕົວເອງວ່າ ມາທຳງານປະເທດໄທແລ້ວ ຄຸນຈະເປັນຂີ້ຂ້າໄທ ຄຸນຈະໄມ່ມີສັກສີ ໄມ່ໃຊ່ເນາະ ໄມ່ໃຊ່. ຄືທຳງານແລກເງິນ ແນ່ນອນວ່າຜົມຢູ່ລາວ ຜົມກໍຕ້ອງທຳງານ ຖ້າຜົມໄມ່ທຳງານ ຜົມໄມ່ມີກິນ. ນີ້ກໍເປັນອີກໜຶ່ງເລື່ອງລາວຂອງໜຸ່ມລາວເນາະ ເພິ່ນເນາະ. ສຳລັບຄລິບນີ້ ຜູ້ໃດເຂົ້າເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບມື້ນີ້ ຊິຂໍກ່າວຄຳວ່າ ສະຫວັດດີຄັບ.